ອັນນີ້ລະ ມາຢ້ຽມຢາມປະເທດລາວ ແຕກໃບໜຶ່ງໄດ້ 2 ລ້ານປາຍ. ຈ່າຍເງິນແຕ່ລະມື້ແບບເສດຖີເງິນລ້ານ. ໂອ້ ບາດກັບເມືອບ້ານ ເອົາອີກແລ້ວ ກິນຕົ້ມໝີ່ຄືເກົ່າ. ສະບາຍດີ ດຽວນີ້ກະ 10 ໂມງຕອນເຊົ້າ ພວກເຮົາກະໄດ້ອອກມາຮ້ານໂດນັດ ຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ. ເຂົ້າມາທາງໃນນີ້ ເຮົາເຫັນ ສົງໄສຊິເປັນຮ້ານເຈົ້າຂອງຂະເໝນ ມີທຸງອາເມລິກາກັບທຸງຂະເໝນ. ມາເບິ່ງໂດນັດຂອງເພິ່ນ. ມື້ນີ້ກໍໄດ້ອອກມາກັບຊ່ອງກິນກັບໄປ ອ້າຍໃຫຍ່ມາຈາກຟຣີມອນ ຍັງບໍ່ທັນເມືອເທື່ອເນາະ. ຍັງ. ສະບາຍດີພີ່ນ້ອງທຸກຄົນ. ຂາດວຽກບໍ່ມື້ນີ້ນະ? ມື້ນີ້ພັກເອງ. ພັກເອງເນາະ. ນາຍບໍ່ໃຫ້ພັກ ແຕ່ວ່າພັກເອງ. ມື້ນີ້ທ້ອງບໍ່ຢາກດີປານໃດ ພໍດີໄດ້ຄໍຊິກ ລາປ່ວຍ. ເພິ່ນກະເລີຍຍັງບໍ່ທັນໄດ້ກັບຟຣີມອນ ຊິຢູ່ຫຼິ້ນຢູ່ເຟຣສໂນອີກຈັກມື້ຊະກ່ອນເນາະ. ຕິດໃຈ ຕິດໃຈເຟຣສໂນ. ຕິດໃຈເຟຣສໂນ ບ່ອນຢູ່ບ່ອນກິນບໍ່ອຶດບໍ່ຢາກ. ແມ່ນ. ແລ້ວມື້ນີ້ພວກເຮົາກະເລີຍພາກັນອອກມາແວ່ກິນໂດນັດເນາະ ຢູ່ຮ້ານພີ່ນ້ອງຂະເໝນ. ເຮົາກໍບໍ່ຮູ້ເທື່ອເນາະ ບໍ່ໄດ້ຖາມເພິ່ນ ເຮົາມີແຕ່ເຫັນທຸງຂະເໝນຢູ່ ຕິດຢູ່ຝາ ເຮົາກໍເລີຍຄິດວ່າເພິ່ນເປັນຄົນຂະເໝນ. ເພາະວ່າແມ່ນ ກໍຄືຊິແມ່ນ ເພາະວ່າສ່ວນຫຼາຍຮ້ານໂດນັດຢູ່ແຖວຄາລິຟໍເນຍນີ້ ສ່ວນຫຼາຍຊິເປັນຂະເໝນເດ້ ໂດຍສະເພາະເຟຣສໂນ. ແມ່ນບໍ່? ແມ່ນບໍ່? ຜູ້ເກັ່ງເພິ່ນນີ້ອອກມາຈາກນີ້ແມ່ນບໍ່? ເຟຣສໂນແມ່ນບໍ່? ຜູ້ເພິ່ນມີຮ້ານຫຼາຍໆແມ່ນບໍ່? ກໍຊິຢູ່ນີ້ລະ. ເອົາ ອ້າຍໃຫຍ່ ນີ້ສັ່ງອີ່ຫຍັງ? ກາເຟນີ້ ຂ້ອຍສັ່ງອັນນັ້ນ ໂກໂກ້ຄາປູຊິໂນ ໂກໂກ້ ຄາປູຊິໂນ ໄຊກາງ ກັບໂດນັດເນາະ. ໂດນັດກໍເປັນຄຣຳໂດນັດ ແບບທີ່ວ່າມີຖົ່ວດິນ ເຂົາເຈົ້າໂຮຍອອກ ຂ້າງນອກເປັນແຂງໆ ຂ້າງໃນ ຂ້າງນອກກອບວ່າຊັ້ນຊະ ຂ້າງໃນມັນເປັນນຸ້ມໆ ແຊບດີ ອ່ອນດີຂ້າງໃນ. ລາຄານຳເນາະ ບອກລາຄານຳຊະ ໂຕນີ້ 3 ດອນ 11 ເຊັນ 3 ດອນ 11 ໂຕນີ້ 2 ດອນ 2 ເຊັນ. ໂອ້ ຂອງເພິ່ນກໍ 2 ດອນ 2 ເຊັນຄືກັນ. ອັນນີ້ເຮົາກໍໄດ້ສັ່ງອັນ French Vanilla ອັນນີ້ຊິເປັນຈອກນ້ອຍເນາະ ລາຄາ ຈອກນ້ອຍຂອງເພິ່ນນີ້ລາຄາ 2 ດອນກັບ 33 ເຊັນ. 2 ດອນ 33 ເຊັນເດີ. ອັນນີ້ຊິເປັນ Hot French Vanilla ໂດນັດໝາກພ້າວ 2 dollar 2 ດອນ. ອັນນີ້ຊິເປັນ fresh homemade donut ເນາະ ແຕ່ວ່າ ຄິດວ່າອາດຊິເຮັດຢູ່ທາງຫຼັງນີ້. ມີເຄື່ອງເຮັດຢູ່ທາງຫຼັງ ກໍຊິບໍ່ໄດ້ທຸກຢ່າງດອກ ອາດຊິວ່າໂຕນີ້ນີ້ອາດຊິເຮັດຢູ່ທາງຫຼັງນີ້. ຕົວຢ່າງຫັ້ນແມ່ນຂອງຍີ່ປຸ່ນຫັ້ນເຮັດຍາກຕົວນັ້ນ ເພາະວ່າມັນມີອັນນັ້ນເດ ມັນມີໃສ່ໜ້າໃສ່ຫຍັງ. ໂອ້ ເຄີຍເຫັນເຂົາເຮັດຢູ່ຍີ່ປຸ່ນ. ເຮັດຍາກກວ່າ ຕ້ອງໄດ້ຕົກແຕ່ງເດ້. They have the Japanese donuts a little bit harder to make. ແຊບ. ກິນອັນນີ້ແລ້ວ ເຮົາຄິດຈະກິນຂອງທີ່ເຮົາມັກໄດ໋ນີ້. ເຮົາເຫັນຂອງບາງສິ່ງບາງຢ່າງທີ່ເຮົາມັກຢູ່ໃນຮ້ານນີ້. ອ້າຍໃຫຍ່ເຫັນນຳບໍ່? ຂ້ອຍວ່າ ສິ່ງທີ່ເຮົາມັກ. ບັດນີ້ຊິກິນຫຍັງເຮົານະ? ຮະ? ກິນຕົ້ມໝີ່ຫວາ? ກິນຕົ້ມໝີ່ໄດ້ລະ. $4, sir. Thank you much. ນີ້ເນາະ ຮ້ານໂດນັດເພິ່ນກໍຂາຍໝີ່ ສິ່ງທີ່ເຮົາມັກ. ອັນນີ້ກິນແບບງ່າຍໆ. ອັນໜຶ່ງ 3 ດອນເພິ່ນຂາຍ. Beef flavor right here, and Joey get the chicken flavor. Price $3. So is this a Cambodian donut shop? Yes. Oh, okay. You are not the owner? No, I'm his niece. Oh, the niece? Niece, yes. Oh, okay. How long has this place been open? I want to say under with my uncle. Yeah. I want to say over at least 5 years. I think at least 5 years. 5 years at this location? 5, 4 years, yes, I think so. Oh, wow. Yes. Oh, so how's the business? It's good. We got a lot of, my boss, she makes TikTok and Instagram videos, so we got a lot of people coming in because of those. Yes. Oh, okay. Yeah. Yeah, I'll put in a good word for you guys. And a spoon and fork right here, okay? Oh, okay. Okay, be careful, it's hot, okay? And napkins are right here, okay? Thank you. Okay, thank you. Thank you. ພີ່ນ້ອງ ເອົາຮອບສອງ. ເຮົາກໍໄດ້ອັນນ່າ ລົມອັນນ່າກັບພະນັກງານເພິ່ນໜ້ອຍໜຶ່ງເນາະ. ແມ່ນ. ອັນນີ້ກໍຊິເປັນຫຼານຂອງເຈົ້າຂອງຮ້ານ. ເພິ່ນກໍເປັນຄົນຂະເໝນເນາະ. ຮ້ານນີ້ເພິ່ນກໍເປີດ ເພິ່ນວ່າໄດ້ 5 ປີແລ້ວ. ພວກເຮົາກິນອັນນ່າ ຄອຟຟີກັບໂດນັດ ພໍອຸ່ນທ້ອງເນາະ. ບັດນີ້ຊິໄດ້ກິນອາຫານແທ້ແລ້ວບັດນີ້ນະ. ນີ້ ອາຫານແທ້. ຫຼັງຈາກເຮົາກິນໂດນັດແລ້ວ ເຮົາຍັງຮູ້ສຶກວ່າຍັງຫິວຢູ່. ກໍເລີຍມາຮອບສອງ ຮອບສອງ ມາກິນໝີ່ສຳເລັດຮູບ. ເອີ. ພີ່ນ້ອງ ຂ້ອຍເອົາລົດຊາດງົວ ເພິ່ນເອົາລົດຊາດໄກ່. ເອີ ນະ ຈອກ 3 ດອນ. ແມ່ນ ກໍໂອເຄເນາະ. ໂອ້ຍ ຄາລິຟໍເນຍເຫຼືອກິນ 3 ດອນ ເຫຼືອກິນ. ອັນນີ້ສິ່ງທີ່ເຮົາມັກ. ນີ້ແຫຼະ. ໄດ້ຍິນເຈົ້າວ່າເມືອງລາວເປັນຈັ່ງໃດ? ຮະ? ໄດ້ຍິນວ່າເມືອງລາວເປັນຈັ່ງໃດ? ເມືອງລາວຫວາ? ເປັນເສດຖີ. ເອີ ເປັນເສດຖີເງິນລ້ານ. Oh, he say he when he goes home, he a millionaire. Yeah. ແບບຄຳເຮົາເວົ້ານະ ເຫັນບໍ່? ແມ່ນ ລາວວ່າລາວໄປເມືອງລາວຍາມໃດ ລາວເປັນມະຫາເສດຖີ ຫຼືວ່າເປັນເສດຖີເງິນລ້ານ. ແມ່ນບໍ່? ໂອ້ຍ ເມືອລາວກໍເປັນເສດຖີເງິນລ້ານເລີຍ. ບັດນີ້ when you back to the States ເອີ ກິນຕົ້ມໝີ່ຄືເກົ່າ. Yep. Convenience. Back to instant noodle. ແລ້ວວ່າກັບມາອັນນ່າ ອາເມລິກາ ກໍມາກິນຕົ້ມໝີ່ຄືເກົ່າ. ເອີ ລາວວ່າ ເວົ້າຫຼິ້ນຊື່ໆເດີພີ່ນ້ອງ ເວົ້າຫຍອກກັນຊື່ໆ. ເຮົາເວົ້າແທ້ແລ້ວເຮົານະ. ເອີ ເຮົາບໍ່ໄດ້ເວົ້າຫຼິ້ນເດ້. ເພາະວ່າຄືຊິລັກສະນະແບບທີ່ວ່າເຮົາເວົ້າໃຫ້ພີ່ນ້ອງເຮົາຫົວໜ້ອຍໜຶ່ງ. ເຈົ້າຊິເວົ້າຫຼິ້ນຢູ່ ຂ້ອຍນີ້ເວົ້າແທ້ແລ້ວຂ້ອຍ. ເພາະວ່າ ສຳລັບ ເພາະວ່າກິນແທ້ເນາະ. ເອີ ມາເຮົາກໍກິນແທ້. ສຳລັບຊີວິດຂ້ອຍເດ້. ຄືຊິພ້ອມແລ້ວຕິ ດູເຮົາເນາະ. ເຮົາຈະໄດ້ ເດ້ພີ່ນ້ອງ ໄຂ່ຂຶ້ນມາແລ້ວ. ໄຂ່ຂຶ້ນມາແລ້ວ. ໂອເຄ ໄດ້ລະ ມັນເຣດີ້ລະ. ລົດຊາດງົວ beef flavor. ເອີ ກໍມັກ dark soup ກໍມັກ dark broth. ເຮົາໄດ້ chicken flavor ລົດຊາດໄກ່. ມາເດີພີ່ນ້ອງ ກິນຕົ້ມໝີ່ນຳກັນ. ອັນນີ້ກໍຊິເປັນສິ່ງທີ່ເຮົາມັກກິນເນາະ. ຄືກັນ ຂ້ອຍຄືກັນ ນ້ຳຊຸບມັນແຊບ. ກິນໄດ້ທຸກມື້ເດ້ນີ້. ຄືກັນ ຂ້ອຍອາຫານສວຍ ສ່ວນຫຼາຍຂ້ອຍ lunch time ຂ້ອຍມັກ. ເຈົ້າຮູ້ບໍ່ ຂ້ອຍມັກຍ້ອນຫຍັງ? ຍ້ອນເວລາເຮົາຕື່ນເຊົ້າມານະ ເຮົາໄດ້ຊົດນ້ຳຮ້ອນ ກະຄັກເດ້. ແບບເຮົາ ເປັນອັນນ່າ ເຮົາຊົດນ້ຳຮ້ອນ ຊ່ອຍເປັນ eye opener. ເຮັດໃຫ້ເຮົາຮູ້ສຶກຕື່ນຂຶ້ນມາຈາກອັນນ່າ ຄວາມເຫງົານອນ. ແຊບໆໆ. ພໍດີ ນົວ ໆ ນົວເນາະ. ນົວເປັນນົວ. ນີ້ ອັນນີ້ຊິເປັນຊື່ໝີ່ຂອງເພິ່ນ. ອັນນີ້ແຫຼະ ໄປຢ້ຽມຢາມປະເທດລາວ ແຕກໃບໜຶ່ງໄດ້ 2 ລ້ານປາຍ. ແຕ່ລະມື້ຈ່າຍເງິນແບບເສດຖີເງິນລ້ານ. ບາດກັບເມືອບ້ານ ກິນຕົ້ມໝີ່ຄືເກົ່າ. ເປັນຄຳຄອງກັນນີ້ເດ້. ແຊບ. What are your hours? My hours? Yeah. Every day we open 4:30 a.m. to 3 p.m. 4:30 to 3 p.m.? Yes. Oh, okay. And what about the donut? You guys make it here? Yes. Oh, okay. So it's made fresh every day? Yes. Oh, okay. Yes. That's good. Yeah. How's everything so far? Yeah, good? Everything's, yeah, very good. Okay. Yeah, thank you. ເປັນຈັ່ງໃດໝີ່ຂອງເພິ່ນ ໃຫຍ່ໆ? ແຊບ ແຊບ ແຕ່ວ່າຢາກຮ້ອນໜ້ອຍໜຶ່ງນ້ຳມັນ. ແຊບ ມັນຕົວໃນເປົ່າ ມັນຮ້ອນ. ສຳລັບເຮົາ ເພິ່ນກ້ຽງ. ໂຈ້ລາວຄົນໄວ. ມີອັນນ່າ ໝາກກະໂພດສາລີກັບແຄຣອດນຳ. ກາຣອດ. I think I've seen you before when I first started working. I've barely been here a year. Yeah. ມື້ນີ້ກະພາກັນອອກມາກິນອາຫານເບົາໆເນາະ. ອັນນີ້ແຫຼະຢູ່ໃນເມືອງເຟຣສໂນ ບ່ອນກິນບືດບໍ່ຢາກ. ອັນນີ້ກະຊິເປັນຮ້ານອັນນ່າ ພີ່ນ້ອງແຄມໂບດຽນ ຊື່ Dream Donut ແປພາສາລາວນີ້ແປວ່າ ຝັນ ຝັນເຖິງກ່ຽວກັບກິນ ຝັນເຖິງໂດນັດ ຝັນເຖິງໂດນັດ. ເປັນຈັ່ງໃດໂດນັດຂອງເພິ່ນ? ພີ່ນ້ອງຄິດວ່າ Dream Donut ແປວ່າຫຍັງ ກໍຄອມເມັນເຂົ້າມາ ເນາະ ໃນ ນະ ຊ່ອງໂຈ້ຄົນບ້ານນອກ ຫຼືວ່າຄອມເມັນເຂົ້າມາໃນຊ່ອງກິນເຂົ້າໄປກໍໄດ້ ວ່າ Dream Donut ມັນແປວ່າຫຍັງ. ສຳລັບເຮົາວ່າຝັນເຖິງໂດນັດ. ຂ້ອຍກໍວ່າຄືກັນ. ຫຼືວ່າໂດນັດຝັນເຖິງເຮົາກໍມີ ຢາກໃຫ້ເຮົາມາກິນ ກໍແລ້ວແຕ່. ຢູ່ນີ້ເພິ່ນກໍມີຫຼາຍຮ້ານເດ້ນີ້ ຮ້ານພິດຊາທາງພຸ້ນເຫັນບໍ່? ນີ້ເດີ ຄັນຜູ້ໃດຢາກມາອັນນ່າ ກິນອັນນ່າໂດນັດເນາະ. ແມ່ນ. ອັນນີ້ກໍຊິເປັນພີ່ນ້ອງແຄມໂບດຽນ ໂດນັດຂອງເພິ່ນກໍແຊບ ກາເຟຂອງເພິ່ນກໍຫອມດີ. ຮ້ານພີ່ນ້ອງອັນນ່າ ກະແມ່ເຮົາ. ອັນນີ້ກໍຊິຢູ່ between Gettysburg ກັບ Wello ຖະໜົນ Main Street ຂອງເພິ່ນ. ອັນນີ້ກໍຊິຢູ່ໃກ້ໆບ້ານນ້ອງສາວເຮົາເດ້ ເພາະວ່າອັນນ່າ ວັນຈັນຫາວັນສຸກນີ້ ພວກເຮົາອອກມາແລ່ນທຸກມື້ນີ້. ໂອ້ ແລ່ນອ້ອມນີ້. ເປັນນັກກິລາຕົວນີ້. ບໍ່ແມ່ນນັກກິລາ. He's a sportsman. ມາແລ່ນອັນນ່າ ເພື່ອສຸຂະພາບເດ້ ອອກກຳລັງກາຍ. ພວກເຮົາມາແລ່ນອ້ອມນີ້. ເທື່ອໜ້າກໍຈະມາແລ່ນນຳ. ມີແຕ່ວ່າດີໃຈໄດ້ມາພໍ້ອັນນ່າ ໂຈ້ຄົນບ້ານນອກເທື່ອໜຶ່ງ ແລ້ວກໍມາຄໍແລັບກັນ ກໍເຮັດວິດີໂອນຳກັນລະທຸກຄົນ. ແມ່ນ. ຈັ່ງໃດກໍກົດໄລກົດແຊ ຫຼືວ່າ follow ຕິດຕາມພວກເຮົາແດ່ເດີພີ່ນ້ອງ ກໍແຊກັນໄປລະ ພີ່ນ້ອງເຮົາທົ່ວໂລກເຂົ້າມາເບິ່ງ ແລ້ວກໍຜູ້ໃດເຂົ້າມາເບິ່ງກໍຂອບໃຈທີ່ຕິດຕາມກັນເນາະ. ຮັກແພງກັນເດີຄົນລາວທຸກຄົນ. ບາຍບາຍ. ໂອເຄ ບາຍ ກົດໄລໃຫ້ກັນເດີພີ່ນ້ອງ. ແລ້ວກໍຂໍໃຫ້ເບິດທຸກຄົນຢູ່ດີມີແຮງເນາະ. ແມ່ນ. ໂອເຄ ມີແຮງ ອາຍຸໝັ້ນຂວັນຍືນພີ່ນ້ອງທຸກຄົນ. ໂອເຄ ບາຍບາຍ ຈາກເມືອງເຟຣສໂນ ລັດແຄລິຟໍເນຍ. ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.